ສະບາຍດີເນາະ, ມື້ນີ້ເຮົາມາເບິ່ງວິທີການແກ້ໄຂບັນຫາ Epson ຕະກູນ L Series ເນາະ. ຄັນຂຶ້ນກະພິບສອງອັນແບບນີ້ເນາະ ສະແດງວ່າຊັບໝຶກມັນເຕັມເນາະ, ບໍ່ສາມາດປິ່ນອອກໄດ້ເນາະ. ວິທີແກ້ໄຂບັນຫາເລີ່ມຕົ້ນກໍຄືໃຫ້ທຸກຄົນປິດເປີດເຄື່ອງໂຕນີ້ເນາະ. ຄັນປິດເປີດເຄື່ອງບໍ່ຫາຍ ສະແດງວ່າຊັບໝຶກເຕັມ. ໃຫ້ທຸກຄົນໄປດາວໂຫຼດໂປຣແກຣມເນາະ, ເປັນໂປຣແກຣມທີ່ເຮົາຈະເຄລຍຊັບໝຶກໂຕນີ້ນີ້ ໃຫ້ທຸກຄົນໄປດາວໂຫຼດ. ຫຼັງຈາກທີ່ທຸກຄົນໄປດາວໂຫຼດໃນອິນເຕີເນັດແລ້ວເນາະ, ເຮົາຈະໄດ້ໂຕນີ້ຂຶ້ນມາ, ໃຫ້ທຸກຄົນແຕກໄຟລ໌ອອກມາ ຈະໄດ້ເປັນໂຟລເດີໜຶ່ງຂຶ້ນມາແບບນີ້. ແລ້ວໃຫ້ທຸກຄົນເອົາເມົາສ໌ຄລິກເຂົ້າໄປເນາະ, ຄລິກເຂົ້າໄປ. ຫຼັງຈາກນັ້ນໃຫ້ຄລິກເຂົ້າໂປຣແກຣມໂຕນີ້ເນາະ, ເຫັນບໍ່? ໂປຣແກຣມໂຕນີ້ນີ້ ໃຫ້ຄລິກເຂົ້າໄປເດີເນາະ, ທຸກຄົນຄລິກເຂົ້າໄປ. ນີ້ ບ່ອນນີ້ນີ້ໃຫ້ທຸກຄົນສຽບສາຍປຣິນເຕີເຂົ້າກັບຄອມພິວເຕີຂອງເຮົາໃຫ້ຮຽບຮ້ອຍສາກ່ອນ. ຫຼັງຈາກສຽບສຳເລັດຈະຂຶ້ນແບບນີ້ຂຶ້ນມາເນາະ, ຫຼັງຈາກທີ່ທຸກຄົນຄລິກຫັ້ນນະ. ຕໍ່ໄປໃຫ້ທຸກຄົນເຊັດຄ່າກ່ອນເນາະ, ທຳອິດເຊັດຄ່າໂມເດວເນາະ ກັບພອດເດີເນາະ. ວິທີການເຊັດຄ່າໃຫ້ເລືອກເປັນ Select ເນາະ, ໃຫ້ທຸກຄົນເລືອກເປັນ Select ປຶບ. ຫຼັງຈາກນັ້ນ Model Name ເນາະ ໃຫ້ເລືອກເປັນຍີ່ຫໍ້ຂອງເຄື່ອງປຣິນເຕີຂອງເຮົາເນາະ. ຂອງຂ້ອຍເປັນເຄື່ອງ L3250, ຄັນຂອງທຸກຄົນເປັນເຄື່ອງໂຕໃດໃຫ້ເລືອກໂຕນັ້ນເນາະ, ຄລິກເຂົ້າໄປ. ຫຼັງຈາກນັ້ນບ່ອນພອດເນາະ, ບ່ອນພອດນີ້ ບ່ອນນີ້ນີ້ເນາະ, ໃຫ້ທຸກຄົນເລືອກປ່ຽນໃຫ້ເປັນພອດຂອງ USB ຂອງປຣິນເຕີເດີເນາະ. ຂອງຂ້ອຍເປັນໂຕນີ້ ເຫັນບໍ່? L3250 ຄລິກເຂົ້າໄປ. ຫຼັງຈາກນັ້ນໃຫ້ທຸກຄົນຄລິກໂອເຄເນາະ, ຄລິກໂອເຄໂຕນີ້ ຄລິກເຂົ້າໄປ. ໃນເມື່ອເຮົາຄລິກໂອເຄແລ້ວ ໃຫ້ທຸກຄົນຄລິກເບື້ອງຂວາມືໂຕນີ້ເນາະ, ຄລິກເຂົ້າໄປເລີຍ. ປຶບ ວິທີການຣີເຊັດທີ່ຂຶ້ນກະພິບສີແດງເມື່ອກີ້ເນາະ. ແລ້ວໃຫ້ທຸກຄົນຄລິກໂຕນີ້ເນາະ, ຄຳສັ່ງໂຕນີ້ເດີ ນີ້ ນີ້ເນາະ ໂຕນີ້ເນາະ ເຫັນບໍ່? ໃຫ້ທຸກຄົນດັບເບິນຄລິກເຂົ້າໄປເນາະ ນີ້ ແລ້ວໃຫ້ທຸກຄົນໝາຍຕິກໂຕນີ້ເນາະ ສາມອັນ ໝາຍຕິກເນາະ ຕິກ ຕິກເນາະ. ແລ້ວໃຫ້ທຸກຄົນກົດເຊັກເຂົ້າໄປເນາະ ນີ້ ເພື່ອກວດສອບວ່າຊັບໝຶກມັນເຕັມແທ້ຫຼືບໍ່ ຄລິກເຂົ້າໄປ. ຫຼັງຈາກທີ່ທຸກຄົນກົດບ່ອນນີ້ເນາະ ຈະຂຶ້ນແບບນີ້ເນາະ. ຄັນໂຕນີ້ເຕັມເນາະ ສະແດງວ່າຊັບໝຶກມັນເຕັມເນາະ ເຫັນບໍ່? ນີ້ຄືກັນເລີຍຕົວເລກເນາະ, ຊັບໝຶກເຕັມແລ້ວເນາະ. ເຮົາຈະເຄລຍໃຫ້ເປັນສູນບ່ອນນີ້. ວິທີການເຄລຍໃຫ້ທຸກຄົນຄລິກບ່ອນນີ້ ຫຼືວ່າລຶບຫັ້ນນະເນາະ, ໝາຍຕິກຄືເກົ່າ ຕິກເນາະ. ແລ້ວໃຫ້ທຸກຄົນຕິກຕົວລຸ່ມເດີ ນີ້ຕົວລຸ່ມເນາະ, ໃຫ້ທຸກຄົນຕິກຕົວລຸ່ມເດີ ຕິກຕົວລຸ່ມ ປຶບເນາະ. ແລ້ວໃຫ້ຄລິກ Continue ເນາະ ຫຼືວ່າຄລິກໂອເຄ ນີ້ ຄລິກໂອເຄເດີ ຄລິກໂອເຄ ສືບຕໍ່ໄປ. ຫຼັງຈາກຄລິກໂອເຄສຳເລັດເນາະ ເພິ່ນບອກວ່າໃຫ້ທຳການປິດປຣິນເຕີໄປກ່ອນເນາະ, ປິດບ່ອນພາວເວີນີ້ເນາະ ປິດເດີ ໃຫ້ທຸກຄົນປິດ. ໂຕນີ້ໄຟສີແດງຍັງບໍ່ທັນຫາຍເນາະ, ໃຫ້ທຸກຄົນປິດປຣິນເຕີກ່ອນເນາະ, ປິດປຣິນເຕີແບບນີ້ເນາະ. ຫຼັງຈາກປິດປຣິນເຕີແລ້ວ ໄຟໂຕນີ້ຈະດັບເນາະ, ໃຫ້ທຸກຄົນຄລິກໂອເຄເນາະ. ແລ້ວໃຫ້ທຸກຄົນເປີດປຣິນເຕີຂຶ້ນມາເນາະ, ເປີດປຣິນເຕີ ແລ້ວໃຫ້ທຸກຄົນສັງເກດເບິ່ງເດີເນາະ. ບັດນີ້ກະຄລິກໂອເຄເນາະ, ກົດ Finish ອອກໄປເລີຍເນາະ, ກົດ Finish ເນາະ ປຶບ ນີ້ ກົດຄູນອອກກໍໄດ້ເນາະ. ຫຼັງຈາກນັ້ນສຳເລັດແລ້ວ. ແລ້ວທຸກຄົນສັງເກດໄຟບ່ອນນີ້ ເຫັນບໍ່? ຫາຍໄປແລ້ວເນາະ, ບໍ່ເຫັນແລ້ວ ນີ້ ຫາຍໄປແລ້ວ. ຕອນນີ້ເຮົາຣີເຊັດສຳເລັດຮຽບຮ້ອຍແລ້ວ ເຫັນບໍ່? ນີ້ ພ້ອມໃຊ້ງານຕໍ່ໄປເລີຍ ຫຼືວ່າພ້ອມປິ່ນເອກະສານເນາະ. ກໍຈະປະມານນີ້ເດີເນາະ. ຄັນຖືກໃຈຢ່າລືມກົດໄລກົດແຊ.